ງໂພນທອງ ຈັດພິທີເປີດຊຸດຝຶກອົບຮົມວຽກງານສຶກສາປ້ອງກັນຊາດ ປ້ອງກັນຄວາມສະຫງົບໃຫ້ເປົ້າໝາຍ 4 ຊຸດທີ 4 ຂອງປີ 2025. ຕອນເຊົ້າຂອງວັນທີ 3 ພະຈິກນີ້, ສະໂມສອນຂອງເມືອງໂພນທອງໄດ້ຈັດພິທີເປີດການຝຶກອົບຮົມວຽກງານສຶກສາປ້ອງກັນຊາດ ປ້ອງກັນຄວາມສະຫງົບໃຫ້ແກ່ການນຳຂັ້ນບ້ານ, ກົມກອງ, ຫ້ອງການອ້ອມຂ້າງເມືອງ ເປົ້າໝາຍ 4 ຊຸດທີ 4 ປະຈຳປີ 2025 ໂດຍໃຫ້ກຽດເປັນປະທານຂອງສະຫາຍ ບຸນທັນ ໄຊຍະແສງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນເມືອງ. ມີກຳມະການພັກເມືອງ, ມີຫົວໜ້າກອງບັນຊາການທະຫານເມືອງ ພ້ອມດ້ວຍຄະນະ, ມີຫົວໜ້າ, ຮອງຫົວໜ້າຫ້ອງການ ພ້ອມດ້ວຍນັກສຳມະນາກອນເຂົ້າຮ່ວມ. ໃນການຝຶກອົບຮົມຄັ້ງນີ້ແມ່ນເພື່ອແນໃສ່ເຮັດໃຫ້ນັກສຳມະນາກອນການນຳຂັ້ນບ້ານ ແລະ ຫ້ອງການກົມກອງອ້ອມຂ້າງເມືອງ ເປົ້າໝາຍ 4 ຊຸດທີ 4 ໄດ້ຮັບຮູ້ເຂົ້າໃຈຄວາມໝາຍຄວາມສຳຄັນໃນການຫັດແອບວິຊາການເມືອງ, ການທະຫານ ເພື່ອຍົກສູງຄວາມຮູ້, ຄວາມສາມາດດ້ານສິລະປະຍຸດ, ຍຸດທະວິທີທາງດ້ານການທະຫານໃຫ້ສູງຂຶ້ນ, ສາມາດປະຕິບັດໄດ້ໃນຫຼັກການພື້ນຖານຂອງທະຫານ, ສາມາດປະກອບອາວຸດໄດ້, ມ້າງອາວຸດໄດ້ ແລະ ສາມາດນຳເອົາຄວາມຮູ້ໄປຈັດຕັ້ງປະຕິບັດໃນໜ້າທີ່ໄດ້ຢ່າງຄ່ອງແຄ້ວ. ພ້ອມທັງຍົກສູງຄວາມຮັບຜິດຊອບໃນແຜນຍຸດທະສາດວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ທັງເປັນຂີດໝາຍແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງຂອງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງທົ່ວປວງຊົນໃນຂັ້ນຮາກຖານ ຕາມຄວາມຮັບຜິດຊອບ, ເຮັດໃຫ້ການຈັດຕັ້ງປະຕິບັດຖືກຕ້ອງແທດເໝາະກັບສະພາບຕົວຈິງຂອງທ້ອງຖິ່ນ. ຕອນທ້າຍພິທີຍັງໄດ້ຮັບຟັງການໂອ້ລົມຈາກທ່ານປະທານ